ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບອົງການຊັບສິນທາງປັນຍາໂລກ ຈັດກອງປະຊຸມເປີດໂຄງການການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ. ການເປີດໂຄງການການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ ໃຫ້ກຽດເປັນປະທານໂດຍທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ ແລະ ທ່ານ ເຈມິນ ທັນ ຕາງໜ້າຈາກອົງການຊັບສິນທາງປັນຍາໂລກ ຫຼື WIPO ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດໂຄງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ ເປັນໂອກາດສຳຄັນໃນການເຊື້ອເຊີນຂະແໜງການທີ່ກ່ຽວຂ້ອງເຂົ້າຮ່ວມກອງປະຊຸມ ເພື່ອຮັບຟັງຄວາມໝາຍຄວາມສຳຄັນຂອງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ, ພ້ອມທັງເປັນການປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນທິດທາງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດຂອງ ສປປ ລາວ ເພື່ອໃຫ້ສອດຄ່ອງ ແລະ ໄປລວງດຽວກັນກັບແຜນພັດທະນາເສດຖະກິດສັງຄົມ ແລະ ແຜນພັດທະນາຂະແໜງການຕ່າງໆທີ່ຕິດພັນ. ທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ ໄດ້ກ່າວເປີດກອງປະຊຸມ ແລະ ຂອບໃຈມາຍັງອົງການ WIPO ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອກະຊວງໃນຫຼາຍໂຄງການ, ໂດຍສະເພາະກໍແມ່ນການຊ່ວຍເຫຼືອໃນໂຄງການສ້າງຍຸດທະສາດຊັບສິນທາງປັນຍາປີ 2026 ຫາ 2045, ພ້ອມນັ້ນຍັງຊ່ວຍສ້າງແຜນພັດທະນາຍຸດທະສາດຊັບສິນທາງປັນຍາຂອງອາຊຽນໃນປີ 2026 ຫາ 2030 ຈົນສຳເລັດ. ສະນັ້ນ, ແຜນໃຫຍ່ຂອງວຽກງານຊັບສິນທາງປັນຍາຢູ່ໃນຂອບອາຊຽນທີ່ອົງການ WIPO ໄດ້ວາງໄວ້ ແລະ ໄດ້ສຸມໃສ່ໃນປີ 2045 ມີຂະແໜງການດັ່ງນີ້: ໜຶ່ງ ແມ່ນເສດຖະກິດດິຈິຕອນ ຫຼື Digital Economic, ວຽກງານຊັບສິນທາງປັນຍາເຂົ້າໄປມີບົດບາດໃນການພັດທະນາເລື່ອງເສດຖະກິດດິຈິຕອນ ໃນການຫັນເປັນທັນສະໄໝ ເພື່ອເຊື່ອມໂຍງຂໍ້ມູນຂ່າວສານຂອງອາຊຽນ, ສາກົນ ແລະ ບັນດາບໍລິສັດຕົວແທນຕ່າງໆໄດ້. ສອງ ເສດຖະກິດສີຟ້າ ຫຼື Blue Economic, ຊີວະນານາພັນ ເປັນຂະແໜງການໜຶ່ງທີ່ອົງການ WIPO ສຸມໃສ່ ເພື່ອເຮັດໃຫ້ຊັບສິນທາງປັນຍາ ຫຼື ຊັບສິນທາງປັນຍາຂອງປະເທດທີ່ຄົ້ນຄວ້າວິໄຈ, ລວມເຖິງຢາຮັກສາໂລກ ແລະ ອື່ນໆ. ສາມ ເສດຖະກິດສີຂຽວ ຫຼື Green Economic ນີ້ແມ່ນເວົ້າເຖິງເລື່ອງກະສິກຳ, ເຊິ່ງເໝາະສົມກັບ ສປປ ລາວ ທີ່ເປັນປະເທດກະສິກຳ, ຈະສາມາດນຳໃຊ້ທ່າແຮງທີ່ບົ່ມຊ້ອນປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງລາວໄດ້, ຕົວຢ່າງພັນພືດໃໝ່, ການຈົດພັນພືດໃໝ່, ການຂະຫຍາຍພັນພືດໃໝ່ ແລະ ການປົກປ້ອງພັນພືດໃໝ່. ຕໍ່ມາແມ່ນອຸດສາຫະກຳສ້າງສັນ ຫຼື Creative Economic ຈະສຸມໃສ່ໃນຂະແໜງການສື່ມວນຊົນ ໃຫ້ມີການພັດທະນາສິ່ງໃໝ່ໆເກີດຂຶ້ນ, ເຊິ່ງເວົ້າເຖິງການຂະຫຍາຍຕົວຂອງສິລະປະ, ວັນນະຄະດີ, ການປົກປ້ອງວັດທະນະທຳພື້ນເມືອງ, ການຮັກສາລວດລາຍຂອງຊົນເຜົ່າ, ການສ້າງຖານຂໍ້ມູນ ເພື່ອປະກອບສ່ວນເຂົ້າໃນການສ້າງເສດຖະກິດສັງຄົມຂອງລາວ ແລະ ເສດຖະກິດວິທະຍາສາດເຕັກໂນໂລຊີ ຫຼື Science and Technology Economic ນີ້ ການພັດທະນາວິທະຍາສາດ, ການພັດທະນາເຕັກໂນໂລຊີໃໝ່ໆ, ການປົກປ້ອງການລົງທຶນ ແລະ ການປົກປ້ອງຊັບສິນທາງປັນຍາ ເຊັ່ນ ຍີ່ຫໍ້, ເຄື່ອງໝາຍການຄ້າ ແລະ ແບບອຸດສາຫະກຳ. ໂຄງການສ້າງຍຸດທະສາດຊັບສິນທາງປັນຍາແຫ່ງຊາດ ແມ່ນມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ໃນການຍົກລະດັບການຄຸ້ມຄອງ ແລະ ພັດທະນາຊັບສິນທາງປັນຍາຂອງ ສປປ ລາວ ໃຫ້ມີຄວາມທັນສະໄໝ, ວ່ອງໄວ, ໂປ່ງໃສ ແລະ ເທົ່າທຽມກັບສາກົນ, ປະກອບສ່ວນອັນສຳຄັນໃຫ້ແກ່ການຫັນແນວຄວາມຄິດຂອງລາວ ໃຫ້ກາຍເປັນຊັບສິນທາງປັນຍາ ໃນການສ້າງນະວັດຕະກຳໃໝ່ໆອອກມາຮັບໃຊ້ສັງຄົມ, ບໍ່ວ່າຈະໃນຮູບແບບຜະລິດຕະພັນ ຫຼື ການບໍລິການຕ່າງໆ. ແຜນຍຸດທະສາດຊັບສິນທາງປັນຍາດັ່ງກ່າວ ຈະເຮັດໃຫ້ບົດບາດຊຸກຍູ້ສົ່ງເສີມແນະນຳ ແລະ ຊ່ວຍເຫຼືອຜູ້ທີ່ມີແນວຄິດປະດິດສ້າງ ໃນການຫັນແນວຄິດດັ່ງກ່າວມາເປັນນະວັດຕະກຳໃໝ່ ຫຼື ເປັນທຸລະກິດໃໝ່, ສົ່ງເສີມການພັດທະນາທ່າແຮງບົ່ມຊ້ອນຂອງປະຊາຊົນລາວ, ໂດຍສະເພາະກໍແມ່ນຊາວໜຸ່ມ, ນັກຄົ້ນຄວ້າວິໄຈ, ນັກສ້າງໂປຣແກຣມ, ນັກປະດິດສ້າງ, ນັກປະດິດຄິດແຕ່ງ, ນັກທຸລະກິດ ແລະ ອື່ນໆ ໃຫ້ມີໂອກາດເຂົ້າເຖິງແຫຼ່ງຂໍ້ມູນທີ່ເປັນປະໂຫຍດໃນຂະບວນການຫັນແນວຄວາມຄິດເປັນສິນຄ້າໃໝ່ໆອອກມາສູ່ທ້ອງຕະຫຼາດ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ຮຽນຮູ້ເຄື່ອງມືທາງດ້ານຊັບສິນທາງປັນຍາຕ່າງໆ ທີ່ຈະຊ່ວຍປົກປ້ອງສິດ ແລະ ຜົນປະໂຫຍດຈາກຜົນຂອງການຄົ້ນຄວ້າວິໄຈດັ່ງກ່າວ. ການສົ່ງເສີມຈະກາຍເປັນການປະກອບສ່ວນສຳຄັນໃນການສ້າງເສດຖະກິດຂອງລາວໃຫ້ມີຄວາມເຂັ້ມແຂງ ແລະ ຍືນຍົງຕາມທິດທາງ ແລະ ແຜນພັດທະນາເສດຖະກິດສັງຄົມຂອງລັດຖະບານ.